ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ເວລານີ້ອາເມລິກາ ແລະ ອິດສະຣາເອວກຳລັງວາງແຜນປະຕິວັດສີຢູ່ໃນພູມິພາກຕາເວັນອອກກາງຢູ່, ໂດຍສະເພາະຢູ່ໃນປະເທດອີຣານ. ພາຍຫຼັງທີ່ອິດສະຣາເອວປະຕິບັດການທາງການທະຫານ, ທັງນີ້ກໍເພື່ອໂຄ່ນລົ້ມລະບອບການປົກຄອງຂອງອີຣານລົງ, ແຕ່ບໍ່ສຳເລັດ. ດັ່ງທີ່ຂ້າພະເຈົ້າໄດ້ກ່າວໄວ້ໃນເມື່ອກ່ອນແລ້ວວ່າ, ຊາດຕາເວັນຕົກ ແລະ ອິດສະຣາເອວນັ້ນ ມີເປົ້າໝາຍເພື່ອໂຄ່ນລົ້ມລະບອບການປົກຄອງຂອງອີຣານລົງໃຫ້ໄດ້ ແລ້ວສ້າງຕັ້ງລະບອບການປົກຄອງທີ່ປົກຄອງດ້ວຍກະສັດ ແລະ ພວກເຂົາສາມາດບອກໄດ້ໃຊ້ຟັງຂຶ້ນມາແທນ. ໃນເມື່ອກ່ອນນັ້ນ, ຊາດຕາເວັນຕົກ ແລະ ອິດສະຣາເອວກໍໄດ້ຫັນມາຂົ່ມຂູ່ ແລະ ໃຊ້ກຳລັງທາງການທະຫານໂຈມຕີອີຣານ ເພື່ອປ່ຽນແປງລະບອບການປົກຄອງໃນປະເທດອີຣານນັ້ນເອງ, ແຕ່ບໍ່ສຳເລັດ. ເພາະສະນັ້ນ, ເວລານີ້ພວກເຂົາຈຶ່ງຫັນມາໃຊ້ສົງຄາມພັນທາງ, ໂດຍສະເພາະການປະຕິວັດສີ ເພື່ອປ່ຽນແປງລະບອບການປົກຄອງຂອງອີຣານ. ເຊິ່ງການກະທຳໃນລັກສະນະແບບນີ້ເປັນສິ່ງທີ່ອິດສະຣາເອວ ແລະ ຊາດຕາເວັນຕົກມີຄວາມຊຳນິຊຳນານເປັນຢ່າງດີ, ທ່ານຜູ້ຊົມ. ພວກເຂົາໄດ້ໃຊ້ບັນດາສື່ກະແສຫຼັກ ແລະ ເຄືອຂ່າຍສື່ກະແສຫຼັກທີ່ມີຢູ່ໃນຂອບເຂດທົ່ວໂລກ ໂຈມຕີລັດຖະບານອີຣານສາລະພັດ, ໂດຍສະເພາະພວກເຂົາໄດ້ກ່າວຫາໃຫ້ລັດຖະບານອີຣານໃນຊຸດປັດຈຸບັນນີ້ວ່າ ເປັນລັດຖະບານທີ່ປົກຄອງແບບຜະເດັດການ, ເປັນລັດຖະບານທີ່ປົກຄອງແບບບໍ່ມີປະຊາທິປະໄຕ, ບໍ່ມີສິດເສລີພາບ ແລະ ບໍ່ເຄົາລົບສິດທິມະນຸດ. ບວກກັບສະພາບເສດຖະກິດຂອງອີຣານທີ່ຕົກຕ່ຳ, ຄ່າເງິນເຟີ້ຂຶ້ນສູງ, ສົ່ງຜົນໃຫ້ສິນຄ້າຫຼາຍປະເພດພາຍໃນປະເທດມີລາຄາສູງຂຶ້ນ, ກໍ່ໃຫ້ເກີດຄວາມເດືອດຮ້ອນຂອງຊາວອີຣານຢ່າງຫຼີກລ່ຽງບໍ່ໄດ້. ຈາກສິ່ງທີ່ຂ້າພະເຈົ້າໄດ້ກ່າວມານັ້ນ, ກໍເລີຍກໍ່ໃຫ້ເກີດຄວາມບໍ່ພໍໃຈໃນໝູ່ຊາວອີຣານເປັນວົງກວ້າງ, ຈົນເກີດມີການໂຮມໂຕກັນຕາມທ້ອງຖະໜົນຫຼວງ, ແລ້ວຕັ້ງຫຼັກປະທ້ວງລັດຖະບານຂອງອີຣານເຂົ້າມາວັນທີ 7 ແລ້ວ, ທ່ານຜູ້ຊົມ. ສາເຫດທີ່ເສດຖະກິດຂອງອີຣານຕົກຕ່ຳ ແລະ ເງິນເຟີ້ສູງນັ້ນ ກໍແມ່ນເກີດມາຈາກການຄວ່ຳບາດຂອງຊາດຕາເວັນຕົກທີ່ມີຕໍ່ອີຣານນັ້ນເອງ, ທ່ານຜູ້ຊົມ. ເພາະໃນໄລຍະຜ່ານມານັ້ນ, ຊາດຕາເວັນຕົກໄດ້ຄວ່ຳບາດອີຣານເກືອບວ່າທຸກໆດ້ານ. ເພາະສະນັ້ນຈຶ່ງເຮັດໃຫ້ການທຳມາຄ້າຂາຍກັບຕ່າງປະເທດ, ການຂາຍນ້ຳມັນໃຫ້ຕ່າງປະເທດຂອງອີຣານນັ້ນ ພົບກັບອຸປະສັກຫຼາຍທີ່ສຸດເທົ່າທີ່ເຄີຍມີມາ. ໃນໄລຍະຜ່ານມານັ້ນ, ອີຣານໄດ້ຮຽກຮ້ອງໃຫ້ບັນດາຊາດຕາເວັນຕົກເຫຼົ່ານີ້ຍົກເລີກມາດຕະການຄວ່ຳບາດທາງດ້ານເສດຖະກິດຕໍ່ອີຣານມາໂດຍຕະຫຼອດ, ແຕ່ພວກເຂົາເຫຼົ່ານັ້ນບໍ່ຍອມປະຕິບັດຕາມ. ດັ່ງນັ້ນຈຶ່ງເຮັດໃຫ້ເສດຖະກິດ ແລະ ເງິນຂອງອີຣານນັ້ນເຟີ້ຂຶ້ນສູງນັ້ນເອງ, ທ່ານຜູ້ຊົມ. ໃນຂະນະທີ່ເສດຖະກິດ ແລະ ເງິນຂອງອີຣານເຟີ້ຂຶ້ນສູງນັ້ນ, ໂມຊາດ ແລະ CIA ກໍຍັງໄດ້ໃຊ້ວິທີຊື້ຈ້າງຈອບອອຍ ແລະ ລອບສັງຫານບຸກຄົນສຳຄັນຂອງອີຣານນຳອີກດ້ວຍ. ສຳລັບເຫດການປະທ້ວງທີ່ດຳເນີນມາເປັນເວລາ 7 ວັນໃນປະເທດອີຣານນັ້ນ, ກໍຄົງຈະປະຕິເສດບໍ່ໄດ້ວ່າມີທໍ່ນ້ຳລ້ຽງ ຫຼື ມີການໜູນຫຼັງຈາກກຸ່ມຊາດຕາເວັນຕົກ ແລະ ອິດສະຣາເອວຢ່າງຫຼີກລ່ຽງບໍ່ໄດ້. ເພາະມີສຳນັກຂ່າວຂອງຊາດຕາເວັນຕົກຫຼາຍສຳນັກພະຍາຍາມຕີແຜ່ຂ່າວການປະທ້ວງຂອງຊາວອີຣານໃນຄັ້ງນີ້ຢ່າງເອີກກະເຫຼີກ ແລະ ເປັນຂັ້ນເປັນຕອນ, ມີການຮັບຮູ້ກັນເປັນທອດໆ, ເຊິ່ງແຕກຕ່າງກັບການເກີດການປະທ້ວງຄັ້ງໃຫຍ່ໃນປະເທດອັງກິດ, ຝຣັ່ງເສດ ແລະ ປະເທດຢູໂຣບອື່ນໆ. ບັນດາສຳນັກຂ່າວໃຫຍ່ພວກນີ້ເລືອກທີ່ຈະປິດປາກງຽບ, ບໍ່ມີການວິພາກວິຈານ ຫຼື ຕີແຜ່ຂ່າວແບບທີ່ພວກເຂົາປະຕິບັດກັບປະເທດອີຣານແມ້ແຕ່ໜ້ອຍດຽວ. ແລະ ພວກເຮົາກໍຄົງຈະເດົາກັນບໍ່ຍາກ, ທ່ານຜູ້ຊົມ, ວ່າເປັນຫຍັງພວກເຂົາຈຶ່ງມຸ່ງໂຈມຕີແຕ່ປະເທດອີຣານ. ເພາະຖ້າອີຣານລົ້ມລົງມື້ໃດ, ນັ້ນກໍສະແດງໃຫ້ພວກເຮົາເຫັນວ່າ ຢູ່ໃນຕາເວັນອອກກາງນັ້ນ, ອິດສະຣາເອວ ແລະ ຊາດຕາເວັນຕົກກໍຈະບໍ່ມີກ້າງຂວາງຄໍອີກຕໍ່ໄປ. ມັນກໍຈະເຮັດໃຫ້ອິດສະຣາເອວນັ້ນມີຄວາມສະດວກສະບາຍໃນການຂະຫຍາຍດິນແດນຂອງຕົນເອງຢູ່ຕາເວັນອອກກາງໄດ້ນັ້ນເອງ, ທ່ານຜູ້ຊົມ. ສະບາຍດີ.